ຫຼາຍພີ່ນ້ອງ ຊ່ອຍກັນ. ນີ້ກໍສອງອັນ. ນີ້ຈະເປັນພາເຂົ້າເພນພີ່ນ້ອງ ເກົ້າພາພີ່ນ້ອງຈ້າ. ຕອນນີ້ສະໃພ້ກໍໄດ້ແລັບຮຽບຮ້ອຍແລ້ວພີ່ນ້ອງ ແລັບຂອງກິນຮຽບຮ້ອຍແລ້ວ ສະໃພ້ກໍຍ່າງອອກມາຖ່າຍ. ຄັນຊິຖ່າຍຕອນນັ້ນກໍມີໃຜອັນຈັບກ້ອງໃຫ້ພີ່ນ້ອງ. ບັນຍາກາດໃນງານ ຜູ້ເຖົ້າກຳລັງແຕ່ງກອງບຸນ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຕາຍ ຄົນບ້ານໃດອັນນີ້? ໂອ້ຍ ຮ້ອນອີ່ຫຼີມື້ນີ້ນະ. ບ້ານໄກ ບ້ານໄກ ມາເດີກິນເຂົ້າ ມາໂມເນາະ ມາໂມແລ້ວກະເພິ່ນຍໍເຂົ້າເດ້ ສາວໄທຍໍເຂົ້າ. ມັນຮ້ອນ ມີອັນແຊ່ນ້ຳ ນ້ຳຫຼິ້ນນ້ຳ ເອີ ໄປຫຼິ້ນນ້ຳໜອງສາ ຮ້ອນຫຍັງວະ ກາງຄືນແຮງນອນແຮງບໍ່ມີພັດລົມ. ບໍ່ໄດ້ໄປງານບໍ? ໄປຫຼິ້ນນ້ຳຂອງພຸ້ນ. ຈຸມເຈົ້າກໍໄປເມບນ້ຳຂອງຫັ້ນເດ້ ບໍ່ ມັນບໍ່ມີຫາດນະບໍ? ເອົາກະຍາມຄ່ຳແຫຼະ. ຈັກນີ້ ຕະກີ້ຄືເຫັນລາວນັ່ງ ມາເຫັນລາວນັ່ງຢູ່ນີ້ ລາວລຸກໄປໃສ. ຊີ້ນແລ້ວກະຊີ້ນ. ລວກຜັກ. ຊີ້ນກໍແລ້ວເຂົາໄປງານ ໄປທາງໃດກໍມີແຕ່ຊີ້ນຫັ້ນແຫຼະ ເບິດຊີ້ນໝູແລ້ວກໍຊີ້ນງົວ. ເຮົາບໍ່ຄ່ອຍຢາກ. ໄປບ້ານຫຍັງ? ຈັກບ້ານພຽງ? ຊື່ພວກມັນ ຈັກບ້ານພຽງ? ຊື່ຄືເກົ່າຫັ້ນແຫຼະ ແຕ່ກໍຊິວ່າຊິຈັກໄປ ກໍບໍ່ໄດ້ໄກກັນ. ວັນທີ 25 ນະພຸ້ນນາ ໄປຍາມມື້ແລງ ໄປເບິ່ງດີເຈພຸ້ນນາ. ໄປກາງຄືນເອົາເນາະ. ໄປເບິ່ງດີເຈພຸ້ນນາ. ໄປກາງຄືນເອົາບໍ່? ເຂົາເຈົ້າວ່າອັນ ເຂົາເຈົ້າວ່າດີເຈນ້ຳນ້ຳບໍ່ວະ? ນ້ຳກໍມາ. ເອີ ຊິໄປເບິ່ງຜູ້ສາວນີ້ນາ. ໄປເບິ່ງນ້ອງພລອຍ. ເອີ ໄປເບິ່ງໜຸ່ມເຂົາເຈົ້າ. ເຂົາກົ່ນພໍດີ ວັນທີ 25 ຈັ່ງກົ່ນ ພໍດີເຮົາເມືອ 24 ນະ ເພື່ອເກັບເຄື່ອງເກັບຂອງ ມັນບໍ່ໄດ້ມີຄົນຄືແນວນີ້ແຫຼະ ເຂົາເຈົ້າເມືອເບິດແລ້ວກໍບໍ່ໄດ້ມີໃຜ. ວັນທີ 25 ຈັ່ງກົ່ນ ເຮົາກໍໄປຍາມກາງຄືນ ກາງເວັນເຮົາກໍກົ່ນ ເອີ ຍາກຫຍັງ? ກາງຄືນແລ້ວມັນມ່ວນ ກາງເວັນມັນຮ້ອນ. ຊິໄປເບິ່ງຜູ້ສາວ ບໍ່ເຄີຍເຫັນຈັກເທື່ອ ໃນກ້ອງງາມງາມ. ຄົນຍັງບໍ່ຄ່ອຍມາ ມັນແດດ ຄ່ຳຈັກໜ້ອຍພຸ້ນແຫຼະ. ຂອງກິນກະ ງົວກະຫາກະແລ້ວ ຫາກະຕົ້ມ ມັນເປື່ອຍຢູ່ບໍ່? ຫາກະແກງ ໂອ້ ຫາກະແກງຫວ່າງໄດ້ນີ້. ໃສ່ບາດຍາມມື້ເຊົ້າຈ້າພີ່ນ້ອງ. ທຸກຄົນເທີດ ສາທຸ ຍັງເລີຍ ຍັງ 80 ພັນ ເອົາມາເປັນແສນກໍບໍ່ໃຫ້ ເນາະ ເປັນໄດ້ນະ ຍານີ້ ຍານີ້ນະ ນີ້ ພໍ່ຕູ້ເຮົານີ້ນະ ນີ້ ພໍ່ສິດທັດນີ້ ຂໍແສນໜຶ່ງ ຂໍແສນໜຶ່ງຍາ ບໍ່ຂໍຫຼາຍດອກ. ເຮັດສັນກິນບໍ່ໄດ້ ຢ່າໄລ່ຖິ້ມໄປທານເດີພໍ່ເດີ. ການຊິມາພາຍໜ້າ ອະນິດຈາມັນບໍ່ທ່ຽງ ນັບມື້ຊິງຽມ ນັບມື້ຊິຫຼົບ ຄືນ້ອຍຂີ້ແຖມໄປແຖມ ພອນໄຊໃຫ້ ເອົາພອນໄຊໄວ້ເດີພໍ່ ໃຫ້ພໍ່ນີ້ໄດ້ຕາແຈ້ງແຈ່ມໃສ ຂໍໃຫ້ໄປມາໄດ້ໄວວອງກໍກອງ ຢ່າໄດ້ກອງເຈົ້າຫຼ້າຄືເຖົ້າໝູ່ເກົ່າເດີພໍ່ເດີ. ຂໍໃຫ້ຕົວຕົນເຈົ້າມີອາຍຸຍືນຍາວ ໂລຄາຈະເກັບກາຍ ຢ່າໄດ້ມີມາໃກ້ເດີພໍ່ສິດທັດເດີເນາະ. ສາທຸ ອັນນີ້ພໍ່ອອກຫຍັງ? ພໍ່ອອກແຫຼ ມາຈາກແກ້ງກອກບໍ? ມາຈາກຂອງຄົນຊິໂນ ເພິ່ນກໍໄດ້ປາດໂທດທະຫານໃນນີ້ເນາະ. ພໍ່ອອກສີແຫຼ ແມ່ນບໍ່? ໂອ້ ພັນຕີພຸ້ນ ຫາໄດ້ເງິນເດືອນຄືລະປີລະປີເດີເນາະ. ຂຶ້ນຊັ້ນອີກ ທັງເງິນເດືອນກໍຂຶ້ນ ຊັ້ນກໍຂຶ້ນ ເບິດແລ້ວບໍ່? ແລກບໍ່ນັ້ນ ແລກຈຸດນີ້ໃນໂກເງິນນະ ເຫັນຍາກຄືຈັກກ້ວຍເຂົາກໍບອກແລ້ວ. ບໍ່ໄດ້ໄດ້ທາງນອກເຮົາ ບໍ່ໄດ້ຍິນສຽງໂທລະໂຄ່ງບໍ່ເນາະ? ຂໍນີ້ເດີບາດນີ້ເນາະ. ຂໍຜູ້ລະ 10 ຜູ້ລະ 20 ເຮັດບຸນນີ້ບໍ່ແມ່ນທຳມະດາເດ້ນີ້. ນີ້ແຫຼະວ່າບຸນ ບຸນນີ້ບໍ່ມີໃຜໄປແກະ ບໍ່ມີໃຜແຫກໄດ້ ຄືໄມ້ຜ່າກາງ ເຮົາກິນເຂົ້າ ເຮົາກິນເຮົາອີ່ມ ບໍ່ມີອີ່ມທ້ອງເທົ່ານັ້ນ ຜູ້ບໍ່ກິນເອົາຄືນຍາດໂຍມເອີຍເນາະ. ເບິດແລ້ວບໍ່ ໄດ້ເທົ່າໃດ? ລ້ານ ເປັນເງິນລ້ານ ໂອນມາອີກ ຍັງບໍ່ມີຜູ້ຢູ່ແທນເນາະ. ອັນນີ້ກໍເພິ່ນມາຢູ່ເປັນທຳມະດາ ໃນທຸກອົງນີ້ແມ່ນ 5-6 ພັນສາແລ້ວບໍ? ມາຢູ່ນີ້ ບາດນີ້ກໍຄືຊິເບິດແລ້ວເນາະ. ເບິດ ຄຣັບ ສາທຸ ບຸນກຸສົນ ມະນີວະລັດສັດສະ ສຸນັນຕຸ ສັກຂະມົກຂະທັງ ສັກເຂ ກາເມ ຈະ ຮູເປ ກິລິສິຂະຣັດຕະເຕ ຈັນທະລິກເຂ ວະມະເນ ທີເປ ລະເສ ສັກຂະເມສຸ ໂລນາຄາຫານິ ເຄຫະວັດຕຸມິ ເກເຕ ພູມມະຈາຍັນຕຸ ເທວາ ສາລາ ສາລາວິສາມິ ຍັກຂະຄັນທະພະນະຄາ. ຢ່າຍ່າງມານະ. ຈອກຫັ້ນເດ້ ຈອກໄວ້ໃນ ເອີ ໄປຖາມມັນໜ້ອຍແມ່ນະ. ເກີບສີແດງກໍຄືກັນໂພດ ເຮົາຈົນໝາຍໄວ້ເກີບມັນຫຼົງກັນ. ອັນນີ້ຂ້ອຍໝາຍໄວ້ເດ້ ຕັດຫົວມັນໜ້ອຍ. ເຮີ້ຍ ຂີ້ດື້ ເຮີ້ຍ ຄົນເຊິ່ງຂີ້ດື້. ມັນເດືອນສາ ສົມພໍອິນຢູ່ຟ້າ ເລັງລຳແລຫານີ້ເດີ. ໂອມໂອອະໝູໝາກໄມ້ພູຄືໄຂ່ ອົດພົດມາຄືແຂວນຕູດ ຈົງປູນຄືຫາດຊາຍຂອງ ໃຫ້ເງິນໄຫຼນອງທອງໄຫຼມາ ເງິນໂດລາໄຫຼເຂົ້າເຕັມກະເປົາ ຈະລຸນາເດີເຈ້ເດີເນາະ. ຢ່າບົກເປັນຮາກ ຢ່າຂາດເປັນວັງ ມີຜູ້ລັກແລ່ນມາໃຫ້ ຜູ້ໄວ້ແລ່ນມາປັນ ມາບໍ່ທັນໃຫ້ນຳມາຊົມເຈ້ເຮົາ ເຈ້ຫຍັງເກາະ ເຈ້ຊາດບໍ ແມ່ລິຊາ ເອີ ລູກລາວຈະບ້ານມາໂພນີ້ ບໍ່ແມ່ນແມ່ແຕ່ວ່າບໍ ເອີ ກໍບອກແມ່ມັນແມ່ ແມ່ເທວະດາເພິ່ນຈົດເອົາໄດ້ເດ້ ໄດ້ບໍ່ໄດ້ມີໝົດ ເອີ ໃຈວັນ ຫຼານບໍ່ແມ່ນທຳມະດາ ຮອດໃຈວັນໂລດ ໃຈໃຫຍ່ເດ້ ໃຈດີຕໍ່ຊາດ ໃຈກວ້າງຕໍ່ຜູ້ ເມຍຫົວໜ້າທະຫານບໍ່ນີ້ ສາທຸເນາະ ໃຫ້ຮັ່ງໃຫ້ມີລ່ຳລວຍ. ພາມຜູ້ໜຶ່ງຢູ່ໃນເມືອງສາວັດຖີ ມີເຂົ້າຂອງທອງ 80 ຍອດ. ພາມຜູ້ນັ້ນມີບຸກຊາຍຄົນໜຶ່ງ ເປັນທີ່ຮັກເໝືອນໜ່ວຍຕາຂອງຕົນ ກໍພໍໄດ້ອາຍຸ 17 ປີ ມັນ 17 ປີ ກໍບັງເກີດໂລຄາພະຍາດມາເຖິງຕົນ ກໍມໍລະນະຈາກບິດາມານດາຂອງຕົນເສຍກ່ອນ. ພາມຜູ້ເປັນບິດານັ້ນເປັນເຫັນບຸກຊາຍ ຜູ້ຊາຍຂອງຕົນເຊັ່ນດັ່ງນັ້ນ ມັນກໍເປັນທຸກຂະເວທະນາ ໄຫ້ຮ້ອງໄຫ້ໄປມາແລ້ວ ມັນກໍເອົາສົບລູກຊາຍທີ່ຕາຍນັ້ນໄປເຜົາເສຍໃນປະສາດຜີທີ່ນັ້ນແລ້ວ ມັນກໍປຸກສາລາຫຼັງໜຶ່ງມີເສື່ອສາດອາສະນະ ແລ້ວກໍແຕ່ງໃຫ້ຄົນໃຊ້ໃນເຮືອນຄົນໜຶ່ງໄປອຸປະຖາກຮັກສາຢູ່ໃນປະສາດຜີທີ່ນັ້ນ ເມື່ອຈະໄດ້ໃຫ້ໄປສົ່ງເຂົ້າ ສົ່ງເຂົ້າເຊົ້າເຂົ້າແລງ ບຸກຊາຍຂອງຕົນຢູ່ທຸກໆວັນ ຖ້າເຮືອນກໍຕາມໄປຮັບໃຊ້ຢູ່ສະເໝີຢູ່. ມາວັນໜຶ່ງ ບຸນກໍບັງເອີນຕົກນ້ຳກໍຖ້ວມທາງ ຖ້າເຮືອນຜູ້ນັ້ນກໍຈະຄວ່ຳໄປກໍບໍ່ໄດ້ ຈຶ່ງກັບມາ ພໍພະພິກຂຸອົງໜຶ່ງມາບິນທະບາດ ເລີຍເອົາເຂົ້າໃສ່ບາດໃຫ້ເປັນທານະແກ່ພະພິກຂຸ ພະພິກຂຸແລ້ວ.